ສະບາຍດີພີ່ນ້ອງ, ມື້ນີ້ເຮົາຈະມາອ່ານພະຄຳ 2 ໂກລິນໂທ ບົດທີ 11 ຂໍ້ທີ 23 ຫາຂໍ້ທີ 33. ຢາກໃຫ້ພີ່ນ້ອງລອງຈິນຕະນາການເບິ່ງ ປະສົບການການທົນທຸກຂອງໂປໂລ ເພື່ອທີ່ລາວຈະສັດຊື່ຕໍ່ພະເຢຊູເປັນແນວໃດ? ພວກເຂົາເປັນຜູ້ຮັບໃຊ້ຂອງພະຄຣິດເຈົ້າບໍ? ເຮົາເສຍສະຕິທີ່ເວົ້າແບບນີ້. ເຮົາເປັນຫຼາຍກວ່າພວກເຂົາອີກ. ເຮົາໄດ້ເຮັດວຽກໜັກຫຼາຍກວ່າ. ເຮົາຖືກຂັງຄຸກເລື້ອຍຫຼາຍກວ່າ. ເຮົາຖືກຂ້ຽນຕີຢ່າງໜັກຫຼາຍກວ່າ ແລະ ຖືກປະເຊີນກັບຄວາມຕາຍຫຼາຍເທື່ອ. ເຮົາຖືກພວກຢິວຂ້ຽນຫ້າເທື່ອ, ເທື່ອລະ 39 ບາດ. ເຮົາຖືກຂ້ຽນຕີດ້ວຍໄມ້ແສ້ສາມເທື່ອ. ເຮົາຖືກເອົາຫີນແກວ່ງໃສ່ໜຶ່ງເທື່ອ. ເຮົາປະເຊີນກັບເຮືອແຕກສາມເທື່ອ. ເຮົາແຊ່ຢູ່ກາງທະເລໜຶ່ງຄືນໜຶ່ງວັນ. ເຮົາໄດ້ຍ້າຍທີ່ຢູ່ຕະຫຼອດ. ເຮົາໄດ້ຢູ່ໃນອັນຕະລາຍຈາກແມ່ນ້ຳຕ່າງໆ, ໃນອັນຕະລາຍຈາກພວກໂຈນ, ໃນອັນຕະລາຍຈາກພີ່ນ້ອງຢິວຂອງເຮົາເອງ, ໃນອັນຕະລາຍຈາກຄົນຕ່າງຊາດ, ໃນອັນຕະລາຍພາຍໃນເມືອງ, ໃນອັນຕະລາຍພາຍໃນປະເທດ, ໃນອັນຕະລາຍຢູ່ໃນທະເລ ແລະ ໃນອັນຕະລາຍຈາກຜູ້ເຊື່ອປອມ. ເຮົາໄດ້ທຳງານໜັກ ແລະ ລຳບາກ, ອົດນອນຢູ່ເລື້ອຍ. ເຮົາຮູ້ຈັກອົດເຂົ້າຫິວນ້ຳ ແລະ ຂາດອາຫານຢູ່ເລື້ອຍ. ເຮົາຕ້ອງພົບກັບຄວາມໜາວ ແລະ ເປືອຍກາຍ. ນອກຈາກສິ່ງທັງໝົດເຫຼົ່ານີ້ແລ້ວ, ເຮົາຍັງປະເຊີນກັບຄວາມກົດດັນແຫ່ງຄວາມຫ່ວງໃຍ ທີ່ເຮົາມີຕໍ່ຄຣິສຕະຈັກທັງຫຼາຍຢູ່ທຸກວັນ. ມີຜູ້ໃດແດ່ທີ່ອ່ອນກຳລັງ ແລະ ເຮົາບໍ່ຮູ້ສຶກອ່ອນກຳລັງໄປນຳ? ມີຜູ້ໃດແດ່ຖືກຊັກຊວນໃຫ້ເຮັດບາບ ແລະ ເຮົາບໍ່ຮ້ອນຮົນໃຈ? ຖ້າເຮົາຕ້ອງອວດ, ເຮົາກໍຈະອວດເຖິງສິ່ງທີ່ສະແດງຄວາມອ່ອນແອຂອງເຮົາ. ພະເຈົ້າ ແລະ ພະບິດາຂອງພະເຢຊູເຈົ້າ, ອົງພະຜູ້ເປັນເຈົ້າ, ຜູ້ເປັນທີ່ສັນລະເສີນຕະຫຼອດນິລັນດອນ, ພະອົງຮູ້ເຮົາບໍ່ໄດ້ຕົວະ. ໃນເມືອງດາມັສກັດ, ເຈົ້າເມືອງຜູ້ຢູ່ໃຕ້ບັງຄັບບັນຊາຂອງກະສັດອາເຣຕາ ໄດ້ໃຫ້ທະຫານເຝົ້າຍາມໄວ້ທົ່ວເມືອງເພື່ອຈະຈັບກຸມເຮົາ. ຖ້າພວກເຂົາເອົາເຮົາໃສ່ກະຕ່າຢ່ອນລົງຈາກປ່ອງຢ້ຽມຕາມກຳແພງເມືອງ, ເຮົາຈຶ່ງຫຼຸດພົ້ນຈາກເງື້ອມມືຂອງເພິ່ນມາໄດ້.